ຊອກຫາທຸກວິທີທາງຫັ້ນແຫຼະ ເພື່ອວ່າຈະໃຫ້ຕົວເອງນີ້ປ່ຽນແປງໂຊກຊະຕາ, ປ່ຽນແປງຊີວິດ, ປ່ຽນແປງທຸກຢ່າງທຸກສິ່ງທີ່ ຈາກທີ່ເຮົາບໍ່ມີຫຍັງເລີຍເນາະ. ເພາະວ່າເປັນແມ່ຄ້າຢູ່ຕະຫຼາດເນາະ, ເປັນການໂຊກດີ ຫຼືວ່າຊາດກ່ອນໄດ້ທຳບຸນຮ່ວມກັນເນາະ ກັບ MD ນີ້ແຫຼະ, ຈຶ່ງວ່າຊາດນີ້ຈຶ່ງໄດ້ມາພົບສິ່ງທີ່ເປັນອັນໂຊກດີ ຊິມາປ່ຽນແປງໂຊກຊະຕາເຮົານີ້ແຫຼະ, ເພາະວ່າໄດ້ເຈີກັບ MD ນີ້ແຫຼະ. MD ເພິ່ນກະເຂົ້າມາເພື່ອຢາກມາເຮັດທຸລະກິດຢູ່ທີ່ລາວເນາະ, ເພິ່ນກະໄດ້ນຳຜະລິດຕະພັນດີໆນີ້ແຫຼະເຂົ້າມາເມືອງລາວ, ເຂົ້າມາວຽງຈັນເນາະ. ເຮົາກະເລີຍມີບັນຫາເລື່ອງສຸຂະພາບປ່ວຍແດ່. ດິມເອງກໍຂີ່ລົດຈັກນີ້ແຫຼະ, ຂີ່ມໍເຕີໄຊນີ້ແຫຼະ ໄປ ບຂສ ລົດເມ, ແລ້ວກໍເອົາລົດຈັກນີ້ຂຶ້ນບົນຫຼັງຄາລົດເມເນາະ, ແລ້ວກໍລົງໄປທາງບ້ານນັ້ນແຫຼະ. ເພາະວ່າເວລາໄປນະ ມັນກໍຕ້ອງສະດວກຢູ່ໃນການທີ່ແບບວ່າເຮົາຕ້ອງໄປຫາຜູ້ຄົນທີ່ເຮົາຢາກແນະນຳ ຢາກໃຫ້ເພິ່ນສຸຂະພາບດີ, ກໍເລີຍໄດ້ເອົາລົດຈັກນີ້ຂຶ້ນເປັນຫຼັງຄາລົດໄປ. ໄປແລ້ວເຮົາລົງ ເຮົາຮູ້ຈັກຢູ່ໃສ ເຮົາກໍລົງຢູ່ຫັ້ນ, ກໍເອົາສິນຄ້າດີໆນີ້ແຫຼະໄປແນະນຳ. ກໍຈຶ່ງເກີດວ່າ ໃຫ້ມີລາຍໄດ້ແລ້ວ ເຮົາກໍບໍ່ຢາກຢຸດບອກຕໍ່ເນາະ, ກໍໄດ້ໃຊ້ຄວາມພະຍາຍາມ ໃຊ້ທຸກສິ່ງທຸກຢ່າງທີ່ເຮັດຈັ່ງໃດກໍໄດ້ໃຫ້ເຮົາມີຖານະດີຂຶ້ນ. ເພາະວ່າແຕ່ກ່ອນນະ ເຮົາຈະເປັນແມ່ຄ້າທີ່ໝົດເນື້ອໝົດຕົວເນາະ, ທັງມີໜີ້ສິນແຖມມາພ້ອມ, ແລ້ວກໍໃຊ້ຄວາມພະຍາຍາມ ໃຊ້ຄວາມອົດທົນ ກໍໄດ້ຈຸດນັ້ນມາຜ່ອນໜີ້ຜ່ອນສິນແດ່, ແລ້ວກໍໄດ້ມາສ້າງບ້ານເຈົ້າຂອງແດ່. ແຕ່ກ່ອນນີ້ 3 ເດືອນເຮົາກໍໄດ້ຍ້າຍເຮືອນເດ້, 3 ມື້ຍ້າຍເຮືອນ 3 ເດືອນຍ້າຍບ້ານ, ອັນນະ ຄືອັນພາສາລາວເພິ່ນເວົ້າກັນເນາະ. ກໍເຮືອນເຊົ່າເຂົ້າຊື້ ກ່ອນທີ່ຈະໄດ້ເຊົ່າເຮືອນແຕ່ລະຄັ້ງເນາະ ເອົາມໍເຕີໄຊໄປຈຳ ແລ້ວຈຶ່ງເອົາເງິນຕົວນັ້ນນະມາຈ່າຍຄ່າເຊົ່າບ້ານ. ອັນນີ້ເວົ້າຄວາມຈິງ ເພາະວ່າມື້ນີ້ວັນສິນເນາະ. ເພື່ອໄດ້ໃຫ້ຄອບຄົວໄດ້ຢູ່ ເພາະວ່າເວລາເຮົາເປັນໜີ້ເນາະ ເຮົາກໍໄດ້ເອົາດິນເອົາບ້ານໄປຈຳນອງ ເຖິງເວລາເຂົາເຈົ້າໃຫ້ອອກ ເຮົາກໍຫາທຸກວິທີທາງ ບໍ່ມີຫຍັງ ເງິນກໍບໍ່ມີຕິດໂຕເນາະ ກໍເລີຍເຫັນມໍເຕີໄຊຄັນໜຶ່ງແຫຼະ ເອົາໄປຈຳບ້ານ. ຕອນນັ້ນເຈົ້າຂອງເຂົາເຈົ້າກໍໃຈດີເນາະ ໃຫ້ເຮົາເຊົ່າເດືອນແຄ່ລະ 1000 ບາດ ກໍເອົາມໍເຕີໄຊນັ້ນ ເພາະວ່າມັນເກົ່າຫຼາຍເນາະ ເຂົາກໍບໍ່ໃຫ້ລາຄາຫຼາຍ ເຂົາໃຫ້ແຄ່ 1000 ບາດ ກໍເອົາມາເຊົ່າ ໄດ້ທີ່ເຊົ່າແລ້ວທີນີ້ ໄດ້ທີ່ເຊົ່າແລ້ວທີນີ້ກໍຂົນຂອງມາ ກໍຂົນຂອງເສັດລຽບຮ້ອຍເນາະ ກໍພະຍາຍາມຫາທຸກວິທີທາງ ຫາເງິນພໍໄດ້ຊື້ເຂົ້າກິນ ໄດ້ກິນເຂົ້າວັນລະໂລ ໂລໜຶ່ງ 6000 ກີບເນາະ ຕອນນັ້ນເນາະ 6000 ກີບ ຕອນນັ້ນກໍປະມານ 20 ບາດນີ້ແຫຼະ ຊື້ເຂົ້າເຈົ້າ ແຕ່ເຂົ້າຂີ້ລ້າຍເດ້ ບໍ່ແມ່ນເຂົ້າງາມເດ້ ເພາະວ່າເຂົ້າງາມມັນກໍຈະແພງເນາະ ໄດ້ຊື້ເຂົ້າຂີ້ລ້າຍມາກິນ ຕໍ່ອາຍຸໄປວັນໆ ຈົນກວ່າເຮົາຈະຄົ້ນຄວ້າທຸກວິທີທາງ ຂໍອະທິຖານ ພາວະນາທຸກຢ່າງຫັ້ນແຫຼະ ໃຫ້ເຮົາໄດ້ພົບເຈີຄົນດີໆ ແລ້ວກະທຸລະກິດດີໆ ທີ່ຈະນຳພາປ່ຽນແປງຊີວິດເຮົາເນາະ ກໍເປັນບຸນຊາດກ່ອນທີ່ຂອງຕິມໄດ້ສ້າງມາຕິເບາະ ຈຶ່ງໄດ້ມາພໍ້ MD ນີ້ແຫຼະ. ກໍປັດຈຸບັນນີ້ກໍຖານະ ຫຼືວ່າທີ່ຢູ່ ການເງິນ ຫຼືວ່າສຸຂະພາບກໍດີຂຶ້ນຫຼາຍແລ້ວເຈົ້າ ດີຂຶ້ນຫຼາຍ ກໍຂອບໃຈ MD ເນາະ ຂອບໃຈ MD ທີ່ວ່າ MD ກໍໄດ້ເຂົ້າມາລາວ ຕິມຈຶ່ງມີວາສະໜາຕົງນີ້ທີ່ໄດ້ເຂົ້າມາເປັນຄອບຄົວຊຸບເປີໄລເນາະ ກໍຢາກຂອບຄຸນຄອບຄົວຊຸບເປີໄລທຸກຄົນ ແລ້ວກະເປັນກຳລັງໃຈໃຫ້ຕິມເນາະ ແລະຍັງອີກ ມັນເລົ່າມາຍາມໃດມັນກໍຕື້ນຕັນໃຈເນາະ ຄວາມ ເພິ່ງພໍໃຈ ຄວາມປະທັບໃຈ ທີ່ບໍ່ຄິດວ່າຕົວຕິມເອງຈະມີວັນນີ້ເນາະ ຈາກທີ່ເຮືອນເຊົ່າເຂົາຊື້ ຂະໜາດທີ່ຈະຊື້ຈະເຊົ່າເຮືອນກໍຍັງໄດ້ເອົາລົດທີ່ຕົວເອງທີ່ຫາກິນຢູ່ນະ ໄປຈຳກ່ອນເນາະ ກ່ອນຈັ່ງມີວັນນັ້ນນະ. ປັດຈຸບັນນີ້ກໍຖືວ່າມັນຢູ່ກັບແບບຢູ່ອີກໂລກໜຶ່ງຂອງຊີວິດເລີຍແຫຼະ. ກໍຂອບໃຈຊຸບເປີໄລຫຼາຍໆ ຂອບໃຈ MD ຂອບໃຈມິສເຕີລາຍ ທີ່ເພິ່ນໄດ້ເຊື່ອມຕໍ່ຫາ MD ເນາະ MD ກໍເຊື່ອມຕໍ່ມາຫາທາງລາວເນາະ ກໍຄືຕິມໄດ້ໃຊ້ໄດ້ກິນ.